ຊິມາໂດນກັ່ນແກ້ງຊະລະເນາະ ຄົນເຂົາສັ່ງເຮັດແນວໃດ. ຜູ້ບອກໃຫ້ໄປເລີຍ ໄປທຳງານ ໄປທຳງານ ບັດຂ້ອຍໄປພັດຊິກັ່ນແກ້ງເຮົາລະເນາະ. ມຶງມີບັດຫຼືເປົ່າ ອີຄາງຄົກ ບັດຊິວ່າ ດຽວກູຈະແຈ້ງຈັບມຶງນະ ວ່າຊັ້ນ. ບໍ່ດອກ ບໍ່ເຮັດດອກພີ່ນ້ອງ ມັນເບິດກາຍທີ່ຍາມຊິໄປທຳງານທຳການລະ. ຢູ່ນີ້ລະ ເຮັດອັນໃດໄດ້ກໍເອົາອັນນັ້ນແຫຼະ. ເຮົາຕ້ອງຊື່ສັດຊື່ຕົງກັບງານຕົວເອງທຳ ທຳຕົວໃດກໍໄດ້ຕົວນັ້ນ. ຈັບປາຫຼາຍມື ໝ່ອງຫັ້ນໝ່ອງນີ້ ພໍດີເລີຍລະ ແຮງແຍ່ ເຄື່ອນໄຫວປຸບກໍເງິນໂລດພີ່ນ້ອງ. ເຄື່ອນໜ້ອຍໜຶ່ງກໍແມ່ນເງິນໂລດ ແມ່ນຫອບເຂົ້າຫອບຂອງນີ້ນະ ຍ້າຍຫ້ອງຍ້າຍຂອງນີ້ກໍຕ້ອງເງິນໂລດ ຈ້າງໝູ່ຂົນຂອງອີກ ເຂົ້າຢູ່ໃໝ່ກໍຕ້ອງຈ່າຍເຂົາໂລດ. ມັນບໍ່ແມ່ນຊິເປັນຂອງຕິດໜີ້ກັນ ຂອງມັນນີ້ ໄປເຮັດງານຄືກັນ ໄປປຶບກໍຕ້ອງກຽມໄປແລ້ວ ເງິນເປັນໝື່ນແລ້ວ ຄ່າເດີນທາງ ຄ່າກິນ ຄ່າຢາກ ເຜື່ອຕົກງານຕົກການ ເຜື່ອໄວ້ເບິດແລ້ວເນາະ ພີ່ນ້ອງເນາະ ຄົນເຮົາ. ມັນບໍ່ແມ່ນເວົ້າປຶບເຮັດປັບ ມັນບໍ່ໄດ້ມີຫຍັງມາຮອງຮັບຊີວິດ. ຊີວິດຄົນເຮົາມັນບໍ່ແນ່ບໍ່ນອນ ມັນເປັນອັນນັ້ນ. ຄົນບາງເທື່ອຢູ່ນຳກັນ ເວົ້ານຳກັນຊື່ໆ ຄືຢາກຊັງກັນກໍຍັງຊັງ ຄົນເຮົາ ບໍ່ໄດ້ເຮັດຫຍັງໃຫ້ຜິດກັບໃຈກໍຍັງຊັງ. ຄົນເຮົາ ແມ່ນຫຍັງກໍບໍ່ມີຫຍັງແນ່ນອນໃນຊີວິດຄູ່ມື້ນີ້ ມີແຕ່ວ່າເຮັດປັດຈຸບັນນີ້ລະ. ເມື່ອຍກໍພັກ ມື້ໃດທໍ້ຂຶ້ນມາກໍພັກ. ຄືຂ້ອຍນີ້ ຂ້ອຍເມື່ອຍ ຂ້ອຍທໍ້ ພີ່ນ້ອງ ຂ້ອຍຍອມຮັບ ຂ້ອຍເມື່ອຍ ຂ້ອຍທໍ້ ຂ້ອຍເບື່ອຊີວິດ ຂ້ອຍບໍ່ມີກະຈິດກະໃຈຊິຢາກເຮັດຫຍັງແລ້ວ. ຈະເບິ່ງຫຼິ້ນນຳມານານີ້ ເຂົາເຈົ້າມີລູກນີ້ແຫຼະ ພໍໄດ້ຫົວຂວັນມັນ ພໍໄດ້ຫຍອກລູກຍາມມື້ເຊົ້າຍາມມື້ແລງ. ຫິວກະຊ່າງ ພໍ່ກັບແມ່.